ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຕເນາະທຸກຄົນເນາະ. ບ່າວໂຕກໍໄປເລາະໄປເບິ່ງ ນ້ຳມັນຂຶ້ນແຮງເນາະທຸກຄົນເນາະ ແລ້ວກໍເຂົາເຈົ້າປ່ອຍເຂື່ອນເນາະ ຮູ້ຂ່າວເຂົາປ່ອຍເຂື່ອນຢູ່ສາລະວັນທຸກຄົນ ຢູ່ເຂື່ອນຫຍັງວະ ເຊເຊັດ ເຊເຊິດ ຫຍັງນີ້ຈັກຢ່າງທຸກຄົນ ແຕ່ວ່າຢູ່ສາລະວັນ ຢູ່ແຖວໃກ້ໆກັບເມືອງເລົ່າງາມນະ ແຂວງສາລະວັນເນາະທຸກຄົນເນາະ. ເຂົາປ່ອຍເຂື່ອນມາ ມັນກໍເຮັດໃຫ້ເກີດຜົນກະທົບແດ່ ແລ້ວກໍເພາະວ່າຖ້າບໍ່ປ່ອຍກໍເຂື່ອນກໍຊິແຕກ ມັນຕ້ອງໄດ້ປ່ອຍເນາະທຸກຄົນເນາະ. ບັດນີ້ຝົນອີກ ໂອ້ຍ ຝົນພາຍຸເຂົ້າ ຈັກມັນພາຍຸຫຍັງ ພາຍຸຂີ້ແຕກຂີ້ຕົດນີ້ແຫຼະ ຈັກຊື່ຫຍັງ ຊື່ພາຍຸກໍໄດ້ ເຂົ້າມາແຕ່ທາງຫວຽດນາມທຸກຄົນເອີຍ. ບ່າວໂຕກໍບໍ່ຮູ້ຄັກແນ່ ດຽວມີແຕ່ຕິດຕາມຮັບຊົມນຳກັນທຸກຄົນ ຕອນບ່າວໂຕພາໄປເບິ່ງຢູ່ພຸ້ນເນາະ. ບ່າວໂຕບໍ່ໄດ້ເສຍດາຍ ບໍ່ໄດ້ໄປເປີດຄລິບຢູ່ໝ່ອງນ້ຳຂອງຫັ້ນ ຕອນນ້ຳມັນຂຶ້ນ ແລ້ວກະນ້ຳມັນກະຖ້ວມຢູ່ເຮືອນບ້ານບ່າວນ້ອຍ ບ່າວນ້ອຍກະສົ່ງຄລິບມາໃຫ້ບ່າວໂຕ ໂອ້ ບ່າວໂຕມາກິນປາເດີເພິ່ນວ່າ ມາກິນປາ ກິນປາ ປານ້ຳແກງ ນ້ຳຖ້ວມນາທຸກຄົນ. ນາບ່າວນ້ອຍທຸກຄົນກະຊິເຄີຍເຫັນຫຼາຍໆຄົນເນາະ ຢູ່ໃນຄລິບຂອງບ່າວໂຕບໍ ຫຼືວ່າບ່າວບິກບໍ ງົວຫັ້ນຈົນເອົາຂຶ້ນຢູ່ແຄມທາງພີ້ ງົວ ຖ້າບໍ່ເອົາຂຶ້ນບໍ່ໄດ້ ເປັດໄກ່ງົວຄວາຍເພິ່ນ ນ້ຳກຳລັງໄຖນາທຸກຄົນ ບ່າວນ້ອຍວ່າ ກຳລັງໄຖນາໄດ້ບໍ່ພໍສອງສາມມື້ວ່ານ້ຳຖ້ວມ ໂອ້ຍ ຕາສີໂຕດ ມີແຕ່ວ່ານ້ຳບົກໄຖໃໝ່ເພິ່ນວ່າ ໄດ້ຊະບໍ່ ບອກກັນໄດ້ບໍ່ ໄດ້ບໍ່ ໂອ້ ດຽວຮັບຊົມຄລິບນຳກັນເດີທຸກຄົນເດີ. ບ່າວໂຕຊິຕັດຄລິບບ້ານບ່າວນ້ອຍໃສ່ນຳ ແລ້ວກະຢູ່ປາກເຊນຳເນາະທຸກຄົນເນາະ. ໂອ້ ບ່າວໂຕກໍຈົນຕື່ນນະ ວ່າຂອງບ່າວໂຕໄປເຫັນໃນຄລິບບ່າວສຸກອິນດີວ່ານ້ຳຖ້ວມບ້ານເພິ່ນ ຫຶ ບ້ານບ່າວສຸກຖ້ວມນະ ຢູ່ປາກເຊມັນຊິຍັງບໍ່ ຄິດວ່າ ບ່າວໂຕກໍຕ້ອງໄປຈອບເບິ່ງນະວ່າ ກູຕ້ອງໄປນະ ກູຕ້ອງໄປເບິ່ງນ້ຳກ່ອນ ໄປເບິ່ງດ້ວຍຕາຕົວເອງ ຄິດວ່າ ສຸດທ້າຍກໍບໍ່ເນາະທຸກຄົນເນາະ ເພາະວ່າຖ້າມັນຊິຖ້ວມປາກເຊແທ້ໆ ມັນຕ້ອງຝົນຕົກລິນ ລິນເບິດທົ່ວປະເທດລາວນີ້ ນ້ຳມັນຈະມາໂຮມກັນ ແຕ່ພາກເໜືອມາ ແລ້ວກະພາກໃຕ້ແດ່ ມາແຕ່ສາລະວັນ ເຊກອງ ໄຫຼມາປະສົມທົບນ້ຳເຊໂດນ ມາຕົກຢູ່ໝ່ອງໂຕບ່າວໂຕຖ່າຍຄລິບເນາະທຸກຄົນເນາະ. ຖ້າຮັບຊົມກັນເດີທຸກຄົນເດີ. ເດ້ເບະ ເບະ ເອີ ອາບນ້ຳແລ້ວເດ້ນີ້ ດີດແລ້ວ ດີດແລ້ວ ອາບນ້ຳໃຫ້ເພິ່ນ ຊື່ນດີເນາະ ຊິໄດ້ເມຍເດ້. ເອີ ເຂົາໄປຂໍອັນນະ ໄປຂໍເບີເຂົາໄວ້ ໂຕແບບຄືບັກເບະເລີຍ ສີທອງໂຕນະ ທອງຂາວອອກ ທອງຂາວ ໜາກັນກັບບັກເບະເລີຍ ຢູ່ທ່າຫີນນີ້ ທຸກຄົນ. ບັກເບະຊິໄດ້ເມຍແລ້ວເດີ ບັກເບະຊິໄດ້ເມຍແລ້ວ ບ່າວໂຕໄປເອົາເບີເຂົາເຈົ້າມາແລ້ວ ລາວວ່າໂອເຄ ລາວວ່າມີແຕ່ຕິດຕໍ່ມາໂລດ ລາວວ່າຊິຫາເມຍໃຫ້ທະເບະ. ເອີຍ ດີໃຈນຳທະເບະເດີ ມັນເສຍເມຍແລ້ວ. ຄິດຮອດພໍ່ເດ້ເນາະ. ໂອ້ ທຸກຄົນເອີຍ ບ່າວໂຕໄດ້ມີໂອກາດມາແວ່ແຄມຂອງເນາະ ພວກເຊີນ ມາຈອບເບິ່ງນ້ຳທຸກຄົນ. ຕອນນີ້ນ້ຳກໍຂຶ້ນແຮງ ໄຫຼແຮງຂະໜາດ ສ່ວນຫຼາຍມັນຈະໄຫຼມາແຕ່ທາງສາລະວັນເນາະທຸກຄົນເນາະ ເພາະວ່າຢູ່ທາງສາລະວັນ ອັດຕະປື ເຊກອງ ຝົນຕົກໜັກ ແລ້ວກໍສາຍນ້ຳຂອງນີ້ມັນຈະແມ່ນນ້ຳມາເດີທຸກຄົນເດີ ນ້ຳເຊໂດນ ມັນຈະມາແຕ່ພຸ້ນເລີຍ. ອັນນີ້ແມ່ນສົບເຊທຸກຄົນ ຢູ່ເບື້ອງນັ້ນສົບເຊ ພຸ້ນນ້ຳມັນວົນໆຢູ່ພຸ້ນ ເຫັນບໍ່ທຸກຄົນ ມັນວັນໆຢູ່ບໍ່ ເປັນຢ້ານຂະໜາດ. ນ້ຳຂອງນີ້ກໍບໍ່ຂຶ້ນເນາະທຸກຄົນເນາະ ແຕ່ວ່ານ້ຳເຊ ນ້ຳເຊໂດນນີ້ມາແຮງອີ່ຫຼີ ຈົນຖ້ວມບ້ານບ່າວສຸກເນາະ ທຸກຄົນກໍຄືຊິເຫັນເນາະ ໃນຄລິບບ້ານບ່າວສຸກອິນດີນະ ຖ້ວມແລ້ວຢູ່ບ້ານບ່າວສຸກ. ເປົ້າ ເພກຂະໜາດ ໄຫຼແຮງ ໄຫຼແຮງທຸກຄົນເອີຍ. ໂອ້ ດຽວບ່າວໂຕຊິຂ້າມໄປເບື້ອງນັ້ນຊະທຸກຄົນ ມັນຈຶ່ງເຫັນຄັກ ເພາະວ່າເຂົາເຈົ້າຫາປູຫາປານີ້ ຢູ່ພຸ້ນ. ທຸກຄົນ ຕອນນີ້ກໍຂ້າມມາເບື້ອງນີ້ແຫຼະ. ໂອ້ ສະຖານະການນ້ຳ ໃກ້ເລີຍບັດນີ້ ໄຫຼມາແຮງຂະໜາດທຸກຄົນ ສະເພາະວ່າຢູ່ບ້ານບ່າວສຸກມັນຖ້ວມ ໄຫຼມາແຕ່ທາງສາລະວັນເຊກອງ ແຕ່ວ່ານ້ຳຂອງນີ້ມັນກໍຂຶ້ນທຳມະດາ ແຕ່ວ່ານ້ຳເຊໂດນນີ້ມາແຮງອີ່ຫຼີທຸກຄົນ. ຖ້າວ່າພາກເໜືອຕົກນີ້ ບໍ່ຍັງແທ້ໆ ປາກເຊ ມັນຈະມາສົມທົບກັນເລີຍທຸກຄົນ ນ້ຳເຊໂດນກັບນ້ຳຂອງ ປາກ ເຊຈະຢູ່ນີ້ ລົດໂລດ ຢູ່ບໍ່ທັນ. ອັນນີ້ແມ່ນບັນຍາກາດຢູ່ເມືອງເລີຍນະ ອາກາດຍັງດີຂະໜາດນີ້ ເຂົາເອີ້ນວ່າສົບເຊເນາະທຸກຄົນເນາະ ປາກເຊ ວິວເຫັນທິວທັດພູ ອັນນັ້ນແມ່ນພູເຂົາຟູຈິເດີທຸກຄົນເດີ ມີກ້ອນເມກ ພູເຂົາຟູຈິ. ເບິ່ງທຸກຄົນເນາະ ມັນເປັນວັງໆນະ ສຽງມັນປັ່ນກັນນະ ມັນເປັນວັງ ເຂົາວ່າ ຕາມບ່າວໂຕໄດ້ຍິນແຕ່ກີ້ແຕ່ກ່ອນນະ ເຂົາເຈົ້າເວົ້າ ເຫັນເນາະ ມາຈອບເບິ່ງຊື່ໆທຸກຄົນ ຢ້ານວ່ານ້ຳຂອງຂຶ້ນ ແລ້ວກະນ້ຳເຊໂດນຂຶ້ນ ນ້ຳຂອງຂຶ້ນນີ້ແມ່ນນ້ຳເຊໂດນຈະຂຶ້ນໃສ່ກັນ ເປັນໂດນຕາຝັ່ງເລີຍທຸກຄົນ ຢູ່ບໍ່ທັນ ເອົາໃສ່ກອງມາເນາະ ຄົນເຂົາຫາປູຫາປາຢູ່ພຸ້ນ ປາ ນ້ຳວົນໆ ເບິ່ງເຫັນບໍ່ທຸກຄົນ ອອກໄປໜ້ອຍດຽວນີ້ກໍແມ່ນແລ້ວເລີຍ. ຈະໄດ້ຢູ່ໄປກາບໍ່ ຫາຢູ່ແຄມໆນີ້ ເຂົາຫາກຸ້ງເດ້ ໂອ້ ເຂົາເຈົ້າສອນກຸ້ງ ເດ້ໆໆ ເພິ່ນ ໂອ້ ບ່າວໂຕບໍ່ກ້າຍ່າງໄປໃກ້ໄດ້ເນາະ. ນ້ຳກໍວັນໆຢູ່ພຸ້ນ ເປັນຂຸ່ນໆ ຂຸ່ນໆຢູ່. ຍັງຊິໄດ້ບໍ່? ໂອ້ ສອນກຸ້ງ ສອນປານ້ອຍເນາະທຸກຄົນເນາະ. ທຸກຄົນ ຫຼັງຈາກທີ່ເບິ່ງຢູ່ບັນຍາກາດປາກເຊແລ້ວ ພາທຸກຄົນມາເບິ່ງບ້ານບ່າວນ້ອຍເນາະຕອນນີ້. ອັນນີ້ແມ່ນບ້ານບ່າວນ້ອຍເດີພີ່ນ້ອງເດີ. ຖ້ວມນາເພິ່ນ ເພິ່ນສົ່ງຄລິບມາໃຫ້ບ່າວໂຕເບິ່ງ ໂອ້ ເພິ່ນວ່າ ຮັບບໍລິຈາກເຄື່ອງເດີພີ່ນ້ອງເອີຍ ເພິ່ນວ່າ. ແຕ່ອີ່ຕົນບ່າວນ້ອຍເດັກລ້ຽງງົວເນາະທຸກຄົນເນາະ ງົວຄວາຍອີ່ຫຍັງກະພຸ້ນແຫຼະທຸກຄົນ. ເພິ່ນໄປເອົາຂຶ້ນແຄມຖອກແຄມທາງແລ້ວເບິດນີ້ ມັນຖ້ວມແລ້ວ ກຳລັງໄຖນາໄດ້ 2-3 ວັນເພິ່ນວ່າ. ຝົນມາ ນ້ຳມາ ຈັກມາແຕ່ໃສ ໂອ້ຍ ເອົາບໍ່ທັນ. ເພິ່ນນີ້ແມ່ນຢູ່ແຖວນາບ່າວນ້ອຍທຸກຄົນເອີຍ ທີ່ວ່າບ່າວໂຕກັບບ່າວເບກມັກໄປດິນເນາະ ໄປດິນນຳໄປຢາມເພິ່ນ ຖ້ວມເບິດເດ້. ເພິ່ນຊວນບ່າວໂຕ ບ່າວເບກໄປກິນປາຢູ່ ເພິ່ນວ່າ ມາ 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 ມາກິນປານ້ຳແກງ ເພິ່ນວ່າ ຍັງນ້ຳມາ ຄືຊິຖືກໃຈວັນດາ ເພິ່ນວ່າ. ແຕ່ວ່າເພິ່ນບໍ່ຮູ້ເນາະວ່າບ່າວບິກຫັ້ນໄປອັນນັ້ນ ສາມຫຼ່ຽມທຸກຄົນ ໄປຂຶ້ນຄອນເສີດນະ ໄປຮ້ອງເພງ ເພິ່ນບໍ່ຮູ້. ນີ້ ໂອ້ຍ ແຕ່ອີ່ຕົນບ່າວນ້ອຍ ພີ່ນ້ອງເອີຍ ໃຜທີ່ສົນໃຈຢາກບໍລິຈາກໃຫ້ບ່າວນ້ອຍກະຮັບບໍລິຈາກເດີ ບ່າວນ້ອຍຝາກມາທຸກຄົນເອີຍ. ແຕ່ອີ່ຕົນເພິ່ນ ໂອ້ຍ ມີໂອກາດກ່ອນທຸກຄົນ ດຽວບ່າວໂຕບາງທີມີໂອກາດຊິໄດ້ຂຶ້ນໄປຢາມເພິ່ນ. ນີ້ແຫຼະທຸກຄົນ ເກັບພາບໃຫ້ທຸກຄົນເບິ່ງເນາະ ມາຊົມນຳກັນ. ໂອ້ຍ ນ້ຳປີນີ້ມາແຮງຫຼາຍ ເດືອນ 6 ທຸກຄົນເອີຍ. ນີ້ຕອນນີ້ກໍແມ່ນເພິ່ນເອົາງົວຂຶ້ນມາເທິງໂຄກແລ້ວທຸກຄົນເດີນີ້. ໂອ້ ນີ້ແມ່ນຢູ່ແຄມທາງເດີທຸກຄົນ ເບື້ອງຂວາມືເຮົານີ້ ເບື້ອງຊ້າຍມືນີ້ແມ່ນນ້ຳແກ່ງ. ໂອ້ ຂຶ້ນແຮງຂະໜາດ. ໂອ້ຍ ແຕ່ອີ່ຕົນເນາະ ງົວຄວາຍ ເປັດ ໝູ ໝາ ເປັດ ໄກ່ ພິລຶກ. ໃສເດບັກບຸນຫຼອດ ບໍ່ເຫັນບຸນຫຼອດຊ້ຳ. ໂອ້ ຖ້ວມ ຖ້ວມ ຖ້ວມໜັກ ຖ້ວມໜັກ ພີ່ນ້ອງເອີຍ ປີນີ້ ສາລະວັນເຮົາ. ເອົາ ສູ້ໆ.